ໜຸ່ມໆເບິ່ງ ບາງເທື່ອກະໜຸ່ມຝັ່ງໄທ ຫຼືວ່າໜຸ່ມຫຼາຍໆໜຸ່ມຫັ້ນລະ ບາງຄົນເພິ່ນກະຍັງບໍ່ໄດ້ເຫັນແບບນີ້ຫັ້ນນະ ຍັງບໍ່ໄດ້ເຫັນສາວໂສດ ບາງຄົນກະໃຫ້ທາງສາວເມີຍມາອັບເດດເບິ່ງແດ່ວ່ານ້ອງເພິ່ນເປັນຈັ່ງໃດແບບນີ້ຫັ້ນນະ. ມື້ນີ້ຄືແຕ່ງໂຕງາມແທ້ນ້ອງຫຼ້າ ມາແຕ່ໃສ? ອໍ ມາແຕ່ດອງແດ່ ມາດອງໝູ່ ໄປດອງໝູ່. ທາງສາວເມີຍເອງກະໄດ້ມາຫາທາງຜູ້ສາວໂສດເພິ່ນກ່ອນເນາະ. ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີເອື້ອຍ. ໂດຍ ສະບາຍດີເນາະ. ໂດຍ ເມື່ອກ່ອນມາຫາທາງນ້ອງເພິ່ນກະຄືສຽງລົດຫຼາຍ ເວົ້າອີ່ຫຍັງກະບໍ່ຄ່ອຍໄດ້ຍິນເນາະ. ໂດຍ ມື້ນີ້ກະເລີຍມາປ່ຽນມຸມ ພໍ່ແມ່ພີ່ນ້ອງເອີຍ. ທາງສາວເມີຍກະເລີຍບຸກມາຫາທາງເພິ່ນຮອດເຮືອນຄົວເລີຍ. ເປັນຈັ່ງໃດນ້ອງຫຼ້າ ປັດຈຸບັນນີ້ ຫຼັງຈາກເປີດໃຈຫັ້ນນະ ມີຜູ້ບ່າວເຂົ້າມາໂອ້ລົມຫຼາຍຢູ່ບໍ່? ກະຍັງບໍ່ມີເລີຍ ເພາະວ່າສົງໄສຍັງແບບຍັງບໍ່ເຫັນຫັ້ນນະ. ໂອ້ ຍັງບໍ່ມີ. ແມ່ນ. ປາດໂທ້ເນາະ ຜູ້ບ່າວໂສດເດ້ ເພິ່ນໄປເຮັດຫຍັງຢູ່ເດ້ ຜູ້ສາວງາມປານນີ້ຍັງບໍ່ທັກເຂົ້າມາຢູ່. ຖືວ່າທາງຫຼ້າເປີດໃຈນີ້ຍັງບໍ່ມີໜຸ່ມໆເຂົ້າມາຫາເນາະ. ແມ່ນ. ຍັງໂສດຄືເກົ່າ. ຍັງໂສດຄືເກົ່າ. ທາງນ້ອງກະເລີຍ ມື້ນີ້ເນາະ ທາງສາວເມີຍເອງກະໄດ້ມາອັບເດດໃຫ້ໜຸ່ມໆເບິ່ງ ບາງເທື່ອກະໜຸ່ມຝັ່ງໄທ ຫຼືວ່າໜຸ່ມຫຼາຍໆໜຸ່ມຫັ້ນລະ ບາງຄົນເພິ່ນກະຍັງບໍ່ໄດ້ເຫັນແບບນີ້ຫັ້ນນະ ຍັງບໍ່ໄດ້ເຫັນສາວໂສດ ບາງຄົນກະໃຫ້ທາງສາວເມີຍມາອັບເດດເບິ່ງແດ່ວ່ານ້ອງເພິ່ນເປັນຈັ່ງໃດແບບນີ້ຫັ້ນນະ. ມື້ນີ້ຄືແຕ່ງໂຕງາມແທ້ນ້ອງຫຼ້າ ມາແຕ່ໃສ? ອໍ ມາແຕ່ດອງແດ່ ມາດອງໝູ່ ໄປດອງໝູ່. ມາແຕ່ດອງ. ແມ່ນ. ໄປດອງໝູ່. ແມ່ນ. ໝູ່ຄົນໃສນ້ອງຫຼ້າ? ຢູ່ບ້ານນ້ອງຂອນແຕ້. ໝູ່ຂອງນ້ອງຫັ້ນໃດ? ແມ່ນ. ທາງນ້ອງກະເລີຍເພິ່ນໄປຫາໄປມັດແຂນ. ແມ່ນ. ປາດໂທ້ ຄົນອື່ນໝູ່ລຸ້ນລາວຄາວດຽວກັນນີ້ຄືວ່າແຕ່ງເນາະ ແຕ່ງດອກແຕ່ງດອງ ແຕ່ງງານຮຽບຮ້ອຍ. ແຕ່ວ່າທາງນ້ອງເອງຍັງຫາຜູ້ບ່າວບໍ່ໄດ້ຢູ່. ແມ່ນ. ອອກມາໃນເທື່ອນີ້ເນາະ ມາໃຫ້ເປີດໃຈໃນເທື່ອນີ້ເນາະນ້ອງຫຼ້າເນາະ ກະອາຍຸຂອງເພິ່ນກະຄືເວົ້າເນາະ ນ້ອງຫຼ້າບໍ່ໄດ້ຈຳກັດເນາະ. ແມ່ນ ບໍ່ຈຳກັດອາຍຸເລີຍນະ. ຊິເປັນອາຍຸຈັ່ງໃດ ອາຍຸຫຼາຍຫຼືໜ້ອຍກະລົມກັນເບິ່ງກ່ອນ. ແມ່ນ. ໃນນ້ອງຫຼ້າມາເຮັດວຽກຢູ່ໃນນີ້ຫາຈັກມື້ກໍເອີຍ ລືມແລ້ວ. 10 ປາຍມື້ນີ້ລະ. ຍັງ 10 ປາຍມື້ຢູ່. ແມ່ນ ແບບວ່າມາວັນທີ 20 ເດ້. ນ້ອງນະມາວັນທີ 20 ເລີຍ. ແມ່ນ. ມື້ນີ້ວັນທີຫຍັງກໍນ້ອງຫຼ້າມື້ນີ້? ນີ້ວັນທີ 4 ບໍ່? ມື້ນີ້ວັນທີ 4 ເນາະ. ແມ່ນ. ກະເຮັດວຽກກະ 10 ປາຍມື້ຄືເວົ້າແຫຼະເນາະ. 10 ປາຍມື້. ແຕ່ວ່າເງິນເດືອນອອກໃນວັນທີຫຍັງນ້ອງຫຼ້າ? ກະໜ້າຈະວັນທີ 20 ແລ້ວ ມື້ເຂົາມາ. ອໍ ຖ້າເງິນເດືອນອອກກະຄືວັນທີ 20. ແມ່ນ. ເດືອນນີ້ແຫຼະເນາະ. ແມ່ນ ເດືອນນີ້ແຫຼະ. ທາງນ້ອງຫຼ້າກະເລີຍ ມື້ຄືນນີ້ກະເປີດບໍ່ຮ້ານນ້ອງຫຼ້າ? ເປີດທຸກມື້ຮ້ານ. ມີໄດ້ບໍ່ຕິບອະ? ຄືນນີ້ບໍ່ມີແຂກເດ້. ມື້ຄືນນີ້ນະ? ແມ່ນ ບໍ່ມີແຂກ ບໍ່ມີລູກຄ້າຈັກໂຕເລີຍ. ໂຕະໜຶ່ງກະບໍ່ມີເລີຍ. ແມ່ນ ຝົນຕົກເດ້ຄືນນີ້ ແບບຝົນຕົກແຮງ ບໍ່ມີຄົນເຂົ້າມາ. ແມ່ນໆໆ ລືມເນາະ. ແມ່ນ. ອີກຢ່າງໜຶ່ງຄືຝົນຕົກແຮງມື້ຄືນນີ້ເນາະ. ຝົນຕົກຟ້າລົງຫຼາຍ ບໍ່ໃຫ້ເວົ້ານະ ກະເລີຍໃນການທີ່ເຮັດໃຫ້ບໍ່ມີລູກຄ້າ. ແຕ່ວ່າຄືທີ່ຜ່ານມາແຕ່ລະມື້ນີ້ມີລູກຄ້າແມ່ນບໍ່? ແມ່ນ ມີ ບາງມື້ກະຫ້າຫົກໂຕະໄປນະ ພໍໄດ້ຂາຍເບຍ ຂາຍເຫຼົ້າ ຂາຍອາຫານ. ໂດຍ ແຕ່ປະເພດຂອງອາຫານໃນຮ້ານນີ້ມີຫຍັງແດ່ນ້ອງຫຼ້າ? ກະຊິມີທອດເຟຣນຊ໌ຟຣາຍ ທອດເອັນງົວ ແລ້ວກະຊິມີທອດລູກຊີ້ນຫັ້ນນະ. ເຮົາຍັງແບບຂາຍພວກນີ້ໄປກ່ອນ ຈະໄດ້ແບບຂະຫຍາຍອອກອາຫານແບບນີ້ ເພີ່ມອາຫານເຂົ້າໄປຫັ້ນນະ ເພາະວ່າຮ້ານເຮົາເປີດໃໝ່ເດ້. ແຕ່ວ່າອາຫານຫຼັກໆທີ່ວ່າຂາຍດີໃນຮ້ານນີ້ຄືຫຍັງນ້ອງຫຼ້າ? ກະຊິມີປະມານທອດລູກຊີ້ນບໍ່ ປະມານນີ້ຫັ້ນ. ກະຊິທອດເຟຣນຊ໌ຟຣາຍບໍ່ ຫຼືວ່າເບຍເຫຼົ້າເບຍ ແບບນີ້ນະ ເບຍ. ໂດຍ ປະມານນີ້. ກະຖືວ່າອາຫານກະ ເຮົາຮ້ານເຮົາເປີດໃໝ່ເນາະ ດຽວເຮົາກະຊິເພີ່ມໄປເອງໃນອະນາຄົດ ຮູ້ຈັກຫຼາຍ. ຖ້າເພີ່ມມາອີກເປັນເມນູຫຍັງແດ່ນ້ອງຫຼ້າ? ກະຊິມີພວກຍຳ ແລ້ວກະຕຳທະເລ ພວກອາຫານທະເລນີ້ແຫຼະ. ແລ້ວກະເຂົ້າຜັດບໍ່ ຜັດກະເພົາຫຍັງນີ້. ເຮົາຕ້ອງເຮັດໄປແຕ່ລະຂັ້ນຕອນເນາະ. ແມ່ນ. ເຮົາຊິມາເຮັດຫຼາຍບາດດຽວມັນກະເປັນໄປບໍ່ໄດ້ເນາະ. ໂດຍ. ທາງນ້ອງຫຼ້າກະເລີຍວ່າລອງທອດເຟຣນຊ໌ຟຣາຍຫຍັງເນາະ ຄືນ້ອງເວົ້າແຫຼະເນາະ. ແມ່ນ. ໂດຍ. ກໍຖືວ່າຢູ່ໃນນີ້ກໍຖືວ່າໂອເຄບໍ່ນ້ອງລະ? ໂດຍ ໂອເຄຢູ່ ງານກໍບໍ່ໄດ້ໜັກແບບນີ້ນະ. ຕື່ນມື້ເຊົ້າມານີ້ເຮັດຫຍັງຫຼັກໆ ນ້ອງລະ? ກະລ້າງຖ້ວຍລ້າງບ່ວງເກັບຊາມ ບາງທີກະປະມານ 2 ໂມງ 2 ໂມງນີ້ກະລົງມາຖູມາອັນນັ້ນ ມາມ້ຽນຮ້ານ ມາຈັດຮ້ານ. ແມ່ນ ປົກກະຕິເອື້ອຍເພິ່ນຊິໃຫ້ລົງມາ 3 ໂມງ ແຕ່ເຮົາກະຄວາມສະດວກໃຈຂອງເຮົາເນາະ ເຮົາຕ້ອງລົງມາກ່ອນຫັ້ນນະ. ໂດຍ ແຕ່ຄືໃຜໄປຊື້ຂອງຢູ່ຂອງກິນມາເຮັດແບບນີ້ນ້ອງລະ? ກະຄືເອື້ອຍເຮົາແບບນີ້ນະ ເພິ່ນເປັນເຈົ້າຂອງຮ້ານ ເພິ່ນໄປຊື້ກັບເຂົ້າກັບນ້ຳ ເພິ່ນກໍຖາມວ່າ ຊິເຮັດກິນຫຍັງມື້ນີ້ ກະໄປຊື້ມາຫັ້ນນະ. ໂດຍ ເພິ່ນກໍຊິຖາມເນາະ. ແມ່ນ. ຊິກິນຫຍັງ ພາເຮັດກິນນຳກັນ. ແມ່ນ. ມີຫຍັງກິນນຳກັນ. ແມ່ນ. ແຕ່ວ່າມາເຮັດແບບໃຫ້ລູກຄ້າກິນນີ້ ທາງລະໃຜເປັນຄົນເຮັດຊະ? ກະບາງທີກະເອື້ອຍ ເອື້ອຍເພິ່ນເປັນແມ່ຄົວເດ້. ເຮົາກໍຊິເປັນແມ່ຄົວທັງຫຼັກໆ ກະທັງຄົວທັງເຮົາກິນນີ້ແຫຼະເອງ ແຕ່ວ່າທາງລູກຄ້າກໍມີແຕ່ເອື້ອຍເຮົາເຮັດ. ໂດຍ ແມ່ນແຫຼະເນາະ. ໂດຍ. ກໍຖືວ່າຢູ່ໃນນີ້ກໍຖືວ່າໂອເຄ. ແມ່ນ. ມັນກະແຂກຄົນກໍບໍ່ໄດ້ຫຼາຍເນາະ ຢູ່ນຳກັນມີແຕ່ຈັກສາວນ້ອງລະ ຢູ່ໃນນີ້? ຢູ່ໃນນີ້ບໍ່ໄດ້ສາມສາວ ອັນ ສີ່ສາວເດີ ສີ່ສາວເລີຍເນາະ. ແມ່ນ. ມື້ແລງນີ້ຄືໃນມື້ນີ້ກໍຄືຊິເປີດຮ້ານຄືເກົ່າ? ແມ່ນ ເປີດຮ້ານຄືເກົ່າຫັ້ນນະ. ຄັນເຮົາບໍ່ເປີດມັນກໍເປັນໄປບໍ່ໄດ້ເນາະ. ແມ່ນ. ເປີດ 3 ໂມງແມ່ນບໍ່ນ້ອງລະ? ເປີດ 3 ໂມງຫາທ່ຽງຄືນ 12 ໂມງເຄິ່ງກໍຮ້ານແບບນີ້ນະ. ມີຫຍັງຊິຢາກຝາກໜຸ່ມໆບໍ່? ຢາກຝາກເພິ່ນນີ້ນະ. ກະຖ້າໃຜແວ່ມາເຊໂນ ຢາກມາທ່ຽວມາອຸດໜູນ ກະຢ່າລືມມາຫາເຮົານີ້ເດີ. ເດີເນາະ ຢາກມາຫາ ຫຼື ວ່າທັກມາທາງ LINE ທາງເຟສ ຫຼືຢາກມາລົມ ຢາກມາທັກມາຈີບ ກະທັກມາໄດ້. ໂດຍ ຢາກມາຈີບ ຢາກມາໂອ້ລົມ ກະສາມາດມາໄດ້ເນາະ. ແມ່ນ. ທາງນ້ອງຫຼ້າກະຍິນດີຕ້ອນຮັບ ແມ່ນ ສະເໝີ. ໂດຍ. ໂອ້ຍ ກະຄືຢາກມາຫາຢູ່ຮ້ານ ຫຼືວ່າແຊັດມາທາງເຟສບໍ່ ມາຄຸຍແບບນີ້ ຍິນດີຕ້ອນຮັບ. ເນາະ ກະຄືທາງເຮົາກະຍິນດີຕ້ອນຮັບເພິ່ນສະເໝີເນາະ. ແມ່ນ. ເພິ່ນຊິໄປຢູ່ທາງໃດທາງໃດກະແລ້ວແຕ່. ຄັນວ່າມາທາງເຊໂນຫັ້ນນະເນາະ. ແມ່ນ. ຄັນມາທາງເຊໂນຫະ ມາແວະແດ່ ເພາະວ່າທາງຮ້ານຂອງນ້ອງເພິ່ນນີ້ກະແປະທາງເດ້ເນາະ. ແມ່ນ. ຖ້າວ່າທາງໜຸ່ມເພິ່ນມານີ້ຄືຍິນດີຕ້ອນຮັບ ຖ້າວ່າເພິ່ນໃຫ້ນ້ອງໄປຫຼິ້ນໄປທ່ຽວທາງພຸ້ນໄດ້ຊັ້ນລະ ໄປໄດ້ຢູ່ບໍ່? ກະຖ້າວ່າມັນແບບບໍ່ມີວຽກຫຼາຍ ຫຼືວ່າຫຍັງກະຊິຍິນດີຕ້ອນແບບໄປຢ້ຽມຢາມເພິ່ນ. ເຮົາກໍຈັ່ງເບິ່ງອີກທີເນາະ. ໂດຍ ເຮົາກໍຈັ່ງວ່າກັນອີກເທື່ອໜຶ່ງເນາະ. ແມ່ນ. ວ່າຊິໄປໄດ້ບໍ່ ແບບນີ້ເຮົາຊິບໍ່ປະຕິເສດວ່າ ຂ້ອຍອາດຊິໄປບໍ່ໄດ້ ມັນກໍຍັງບໍ່ຮູ້ເນາະ. ແມ່ນ. ໂຕນີ້ເນາະ. ແມ່ນ. ຊິຮູ້ວ່າ ຂ້ອຍໄປໄດ້ ແບບນີ້ກໍຍັງບໍ່ຟ້າວເວົ້າເນາະ. ໂດຍ. ຄົນເຮົາ ເອົາໃຫ້ຊະ ທາງນ້ອງເປັນແບບຜູ້ຈົບຜູ້ງາມປານນີ້ ປ້າ ເປີດໃຈຍັງບໍ່ມີຄົນມາໂອ້ມາລົມຢູ່ນ້ອງລະ? ບໍ່ມີ. ຍັງບໍ່ມີ. 2 ມື້ແລ້ວ 3 ມື້ຍັງບໍ່ມີໃຜແຊັດມາເລີຍ. ບໍ່ຮູ້ວ່າເປັນຍ້ອນຫຍັງເນາະ. ໂດຍ. ມັກອີ່ຫຼີບໍ່ລະ? ເອົາ ຖ້າເພິ່ນສົນໃຈເຫັນຄລິບເອື້ອຍຕອນນີ້ ເຫັນຄລິບເອື້ອຍຖ່າຍໃນມື້ນີ້ ມັກຢາກໄດ້ຜູ້ບ່າວອີ່ຫຼີບໍ່? ຢາກໄດ້ ເຮົາຢາກໄດ້ແບບຄົນແບບເອົາໃຈໃສ່ຫັ້ນນະ ແລ້ວກໍຮັກ ແລະ ຈິງໃຈກັບເຮົາຫັ້ນນະ. ເອົາງ່າຍໆ ຫຼັກໆ ກໍຄືຢາກໄດ້ຄົນທີ່ວ່າຈິງໃຈ. ແມ່ນ. ແລ້ວກໍຫາຄົນເນັ້ນຫຼັກໆ ກໍຄືຮັກແພງເຮົາ ນ້ອງຫຼ້າເນາະ. ແມ່ນ. ຖ້າຄົນເຮົາບໍ່ຮັກບໍ່ມັກກັນ ຫຼືບໍ່ແພງເຮົາ ມັນຢູ່ນຳກັນຍາກເດ້ເນາະ. ແມ່ນ. ທຸກຄົນມັນກໍຕ້ອງເຂົ້າມາຫາກັນ ກໍຕ້ອງຮັກແພງກັນ ເປັນເລື່ອງທຳມະດາເນາະ. ແມ່ນ. ໂດຍ ທາງນ້ອງຫຼ້າກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ ກິນມາແຕ່ເຮືອນດອງ. ກິນມາແຕ່ເຮືອນດອງ. ແມ່ນ. ດອງໃນໝູ່ຜູ້ຍິງ ຫຼື ໝູ່ຜູ້ຊາຍ? ຜູ້ຍິງແດ່. ຢ່າວ່າເປັນໝູ່ຜູ້ຊາຍ ປ້າ ຜູ້ສາວໂສດ. ໂດຍ ຕົກໃຈ ທາງນ້ອງແອນນາເພິ່ນກໍມາເຮັດວຽກນຳກັນກັບນ້ອງບໍ? ແມ່ນ ມາເຮັດ. ນອນນຳກັນ? ແມ່ນ ມີຫ້ອງນັ້ນເດ້ ຫ້ອງດຽວ ເລີຍນອນນຳກັນ. ມີຫ້ອງດຽວກັນ ແລ້ວກໍນອນນຳກັນ. ແມ່ນ. ກໍຄືວ່າເນາະ ຢູ່ນຳກັນເນາະ ນ້ອງຫຼ້າເນາະ ກໍຢູ່ໃນນີ້ກໍດີແຕ່ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ເນາະ. ແມ່ນ. ມັນກໍດີອີກຢ່າງ. ແມ່ນ. ທາງເພິ່ນກໍເນາະ ເລີກງານແບບເຮັດ ເລີກງານແບບ 12 ໂມງຫາ 1 ໂມງຊີ້ ກໍບໍ່ໄດ້ເມື່ອຍບໍ່ນ້ອງຫຼ້າ? ກໍບໍ່ໄດ້ເມື່ອຍ ທຳມະດາແບບນີ້ນະ. ເພາະວ່າຕອນເວັນເຮົາຊີ້ ເຮົາກໍພັກຜ່ອນເນາະ ບາງມື້ເນາະ. ແມ່ນ ກໍຄືເຮົາກໍມີເວລາພັກຜ່ອນປະມານ 2 ໂມງ 3 ໂມງ. ໂດຍ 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 ໂດຍ. ແລ້ວກໍຕ້ອງໄປມີບໍ່ນ້ອງຫຼ້າ ແບບບາງເທື່ອແຂກແບບນີ້ເພິ່ນເຂົ້າມາແລ້ວເພິ່ນເວົ້າກວນ ເພິ່ນເວົ້າບໍ່ດີນຳແບບນີ້? ກະມີຢູ່ ແຕ່ເຮົາກະອົດເອົາໃຈລູກຄ້າ ເພາະເຮົາເປັນພະນັກງານຢູ່ນີ້ເດ້ ເຮົາຕ້ອງສຸພາບກັບລູກຄ້າ ເຖິງລູກຄ້າຊິບໍ່ສຸພາບໃສ່ເຮົາກໍຕາມ ເຮົາກໍຕ້ອງອົດເອົາເນາະ. ເຮົາຕ້ອງອົດເອົາ ເນື່ອງວ່າເຮົາເປັນພະນັກງານຫັ້ນ ເຮົາຕ້ອງໃຫ້ກຽດເຈົ້າຂອງຮ້ານເພິ່ນແດ່ເນາະ. ແມ່ນ ຄືເພິ່ນເວົ້າຫັ້ນແຫຼະເນາະ. ໂດຍ ລູກຄ້າກໍຄືພະເຈົ້າ. ແມ່ນ ກໍຕ້ອງດີນຳເພິ່ນວ່າຊັ້ນຊະເນາະ. ແມ່ນ ອ້າວ ຈັ່ງໃດກໍເນາະ ຖ້າວ່າໜຸ່ມໃດເດີ ສົນໃຈທາງຜູ້ສາວ ນ້ອງນ້ຳຢາດເພິ່ນ ຖ້າວ່າຮັກມັກ ກໍສາມາດທັກມາຫາທາງສາວເມຍໄດ້ ຫຼືວ່າຢາກໄດ້ເຟສໄດ້ລາຍເພິ່ນ ກໍສາມາດທັກມາໄດ້ນ້ອງຫຼ້າເນາະ. ໂດຍ ທາງສາວເມຍເອງກໍຊິຍິນດີແຈກ ຖ້າວ່າທາງຄອມເມັນ ຫຼືວ່າທາງຄອມເມັນມາແບບ ສາວເມຍຂໍເຟສຂໍລາຍ ທາງສາວເມຍບໍ່ແຈກເດີ ແຕ່ທາງຄອມເມັນເນາະ ຖ້າໄດ້ກໍຕ້ອງທັກມາຫາທາງສາວເມຍສ່ວນໂຕເລີຍເນາະ. ທາງສາວເມຍເອງກໍຊິເວົ້າໄລຍະຫ່າງ ກໍຊິໄດ້ຂໍໂຕຈົບຄລິບລົງກ່ອນນ້ອງຫຼ້າເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ.